າຍດີ ນ້ອງຊື່ວ່າ ຈັນສິດາ ຈັນທະວົງ ເປັນນັກສຶກສາການແພດປີ 1. ມື້ນີ້ຈະມາສາທິດກ່ຽວກັບການແຍກກະເພາະ. ກ່ອນອື່ນເຮົາຕ້ອງສຶກສາປະຫວັດຄົນເຈັບກ່ອນ. ຄົນເຈັບຊື່ວ່າ ພໍ່ໄໝ ອາຍຸ 60 ປີ ມາຈາກບ້ານທົ່ງນາຄຳ ປາກເຊ ແຂວງຈຳປາສັກ. ສາເຫດທີ່ຈະຕ້ອງແຍກກະເພາະ ຍ້ອນວ່າຫຍັງ ກືນອາຫານບໍ່ໄດ້. ຫຼັງຈາກເຮົາສຶກສາປະຫວັດຄົນເຈັບແລ້ວແລ້ວ ເຮົາກໍຈະເຂົ້າໄປທັກທາຍສະບາຍດີຄົນເຈັບ. ສະບາຍດີພໍ່ ພໍ່ຊື່ຫຍັງເດ ອາຍຸເທົ່າໃດ ມາແຕ່ບ້ານໃດ? ໂດຍ ລູກຊື່ວ່າ ຈັນສຸດາ ຈັນທະວົງ ເປັນນັກສຶກສາການແພດປີ 1 ເຊິ່ງວ່າມື້ນີ້ລູກຈະໄດ້ແຍກກະເພາະໃຫ້ພໍ່ ເນື່ອງຈາກວ່າພໍ່ບໍ່ສາມາດຫຍັງ ກິນອາຫານເອງໄດ້. ຕາມທີ່ທ່ານໝໍສັ່ງມາ ເຮົາຈະໄດ້ແຍກທາງດັງລົງສູ່ກະເພາະ. ດັ່ງນັ້ນ ຢາກໃຫ້ພໍ່ໃຫ້ຄວາມຮ່ວມມື ເພາະວ່າການແຍກກະເພາະອາດຈະມີການລະຄາຍເຄືອງຢູ່ດັງ ຫຼືວ່າເຈັບແສບຄໍ. ຖ້າຫາກວ່າໃນຕອນທີ່ລູກແຍ ມີຈັງຫວະທີ່ລູກບອກໃຫ້ກືນ ໃຫ້ພໍ່ຊ່ວຍກືນ ແລະ ຖ້າຫາກວ່າພໍ່ເຈັບແຮງຈົນທົນບໍ່ໄຫວ ໃຫ້ສົ່ງສັນຍານຍໍມືຂຶ້ນ ລູກຈະຢຸດແຍທັນທີ. ຫຼັງຈາກນັ້ນເຮົາຈະໄປລ້າງມືໃຫ້ຄົບຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວແລ້ວ ເຮົາກໍຈະໄປກຽມອຸປະກອນ. ກ່ອນທີ່ເຮົາຈະຖອດນ້ຳເກືອ ເຮົາຕ້ອງເບິ່ງວັນເດືອນປີໝົດອາຍຸກ່ອນ, ເບິ່ງສະພາບຂອງນ້ຳເກືອກ່ອນວ່າຍັງໃຊ້ໄດ້ຫຼືບໍ່, ຈາກນັ້ນເຮົາຈະຖອດຂຶ້ນຢົດໜຶ່ງ. ດຽວກ່ອນທີ່ເຮົາຈະບີບເຈວລົງ ເຮົາຕ້ອງເບິ່ງວັນເດືອນປີໝົດອາຍຸກ່ອນ. ຫຼັງຈາກນັ້ນ ເຮົາຈະໃຫ້ຄົນເຈັບນອນໃນທ່ານອນ 45 ອົງສາ ແລະ ເຮົາຈະມາປົກຜ້າກັນເປື້ອນຢູ່ເທິງເອິກຄົນເຈັບ ແລ້ວເຮົາກໍຈະມາໃສ່ຖົງມື. ຫຼັງຈາກໃສ່ຖົງມືແລ້ວແລ້ວ ເຮົາຈະມາອະນາໄມບໍລິເວນດັງຂອງຄົນເຈັບ. ເຮົາຈະໃສ່ຂ້າງໜຶ່ງຕໍ່ໜຶ່ງກ້ອນ ແລ້ວເຮົາກໍຈະສັງເກດເບິ່ງດັງຂອງຄົນເຈັບວ່າມີບາດແຜຫຼືບໍ່, ມີຕິ່ງຫຼືບໍ່, ມີການອຸດຕັນຫຼືບໍ່. ຖ້າຫາກຂ້າງໃດຂ້າງໜຶ່ງມີ ເຮົາຈະບໍ່ໄດ້ແຍ່ລົງເບື້ອງນັ້ນ. ຫຼັງຈາກອະນາໄມແລ້ວແລ້ວ ເຮົາຈະໄປເລືອກສາຍຂະໜາດເໝາະສົມຕາມກັບອາຍຸ. ຫຼັງຈາກນັ້ນເຮົາຈະມາແທກສາຍ. ເຮົາຈະແທກຈາກບໍລິເວນປີກດັງຫາຕິ່ງຫູ, ຈາກຕິ່ງຫູຫາກະດູກລີ້ນປີ່. ຫຼັງຈາກເຮົາແທກແລ້ວ ເຮົາກໍຈະໝາຍໄວ້ ແລ້ວເຮົາຈະໃຊ້ຜ້າແຊ່ທີ່ມີວາສະລິນມາຫຼໍ່ລື່ນສາຍ. ເຮົາຈະທາປະມານ 10 ຊັງຕີແມັດ. ຫຼັງຈາກນັ້ນ ເຮົາຈະໃຫ້ຄົນເຈັບເງີຍໜ້າຂຶ້ນເລັກນ້ອຍ ແລ້ວເຮົາ ຈະໃຫ້ຄົນເຈັບຫາຍໃຈທາງປາກ ຫາຍໃຈເລິກໆ ໃນຕອນທີ່ເຮົາແຍ່. ຈາກນັ້ນເຮົາຈະຄ່ອຍແຍ່ຍັດເຂົ້າໄປທາງດັງຢ່າງຄ່ອຍໆ ຊ້າໆ. ຖ້າຫາກວ່າໃນກໍລະນີທີ່ຍັດບໍ່ລົງ ເຮົາກໍຈະຢຸດພັກກ່ອນ ລໍຖ້າໃຫ້ກ້າມຊີ້ນຄາຍຕົວກ່ອນ ເຮົາຈຶ່ງຍັດລົງໃໝ່ ເພາະວ່າມັນເກີດການກຶງຂອງກ້າມຊີ້ນ. ໃນຕອນທີ່ເຮົາແຍ່ລົງຮອດຄໍຫອຍ ຖ້າຄົນເຈັບມີອາການໄອ ຫຼືວ່າມີນ້ຳມູກ ນ້ຳຕາໄຫຼ ເຮົາຈະຢຸດກ່ອນຊົ່ວຄາວ ໃຫ້ອາການດີຂຶ້ນ ແລ້ວເຮົາຄ່ອຍຈະຍັດລົງໃໝ່. ຖ້າຫາກເຮົາຍັດລົງ ຮູ້ສຶກວ່າມີອີ່ຫຍັງຕັນຮອດບໍລິເວນຄໍ ເຮົາຈະໃຫ້ຄົນເຈັບກົ້ມໜ້າລົງ ແລະ ເຮົາຈະນັບ ໜຶ່ງ ສອງ ສາມ ແລ້ວຍັດລົງຊ້າໆ ຕາມຈັງຫວະ ຍັດຈົນຮອດຈຸດທີ່ເຮົາໝາຍໄວ້. ຫຼັງຈາກເຮົາຍັດຮອດຈຸດທີ່ເຮົາໝາຍໄວ້ແລ້ວ ເຮົາຈະມາທົດສອບສາຍວ່າລົງຮອດກະເພາະແລ້ວຫຼືບໍ່. ເຮົາຈະໃຊ້ວິທີດູດນ້ຳຍ່ອຍ. ຖ້າຫາກມີນ້ຳຍ່ອຍຂຶ້ນມາ ແປວ່າຮອດຈຸດກະເພາະແລ້ວ. ຖ້າຫາກບໍ່ມີ ມັນອາດຈະເກີດການທັບຂອງສາຍຫຼືບໍ່ ຫຼືວ່າແຍ່ບໍ່ທັນຮອດ ເຮົາກໍຈະໂຍກລົງຕື່ມ. ຫຼັງຈາກນັ້ນເຮົາຈະມາຕິດສະກອດ. ຫຼັງຈາກເຮົາຕິດສະກອດແລ້ວ ເຮົາຈະມາເຊັດທຳຄວາມສະອາດດັງ. ຈາກນັ້ນເຮົາຈະຈັດທ່ານອນໃຫ້ຄົນເຈັບຢູ່ຫົວສູງປະມານ 30 ຫາ 45 ອົງສາ. ຖ້າຫາກວ່າຕ່ຳກວ່ານັ້ນ ອາດຈະເກີດການໄຫຼຍ້ອນຂອງອາຫານມາຢູ່ທີ່ຫຼອດອາຫານໄດ້ ອາດເຮັດໃຫ້ສະໝັກໄດ້. ຫຼັງຈາກນັ້ນເຮົາຈະປະເມີນວ່າຄົນເຈັບພັກຜ່ອນໄດ້ຫຼືບໍ່, ຢາງເຮົາຕິດແໜ້ນແລ້ວຫຼືບໍ່. ຈາກນັ້ນເຮົາຈະໃຫ້ສຸຂະສຶກສາຄົນເຈັບວ່າ ບໍ່ໃຫ້ດຶງອອກເອງ ເພາະວ່າສາຍນີ້ລົງຮອດກະເພາະ. ຖ້າຫາກມີອາການເຈັບແຮງ, ມີອາການອິດເມື່ອຍ ຫຼືວ່າມີອາການທ້ອງເບັງ, ແນະນຳໃຫ້ໄປບອກເຮົາທັນທີ. ຫຼັງຈາກນັ້ນເຮົາຈະມາເກັບມ້ຽນອຸປະກອນ. ດຽວເຮົາຈະໄປລ້າງມືໃຫ້ຄົບຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວ ເຮົາກໍຈະໄປບັນທຶກລົງປຶ້ມຕິດຕາມອາການຂອງຄົນເຈັບ. ຫຼັງຈາກບັນທຶກແລ້ວ ການແຍ່ກະເພາະຂອງເຮົາກໍຈົບລົງພຽງສ່ຳນີ້.